ຫຍັງຊິບໍ່ເຄີຍ ເວົ້າເລີຍໆ. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກັບບ່າວຫຍັບກໍພາກັນເຂົ້າໄຮ່ ກໍຄືໄຮ່ທີ່ເຮົາຖາງໃໝ່. ແຕ່ວ່າວານນີ້ນີ້ ບ່າວຍູບກັບບ່າວຫຍັບນີ້ໄປຈູດແລ້ວ. ເຮົາຊິເຂົ້າໄປເບິ່ງວ່າມັນໄໝ້ລະອຽດຫຼືບໍ່. ຖ້າວ່າມັນໄໝ້ບໍ່ລະອຽດກໍຈຳເປັນຕ້ອງໄດ້ເຮັດ, ຖ້າມັນໄໝ້ລະອຽດກໍດີນະ. ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ໃຫ້ບ່າວຫຍັບເພິ່ນຖາງເສັ້ນທາງທີ່ເຮົາຈະເຂົ້າໄຮ່. ສະບາຍດີເດີ FC ຊ່ອງອາເອື້ອຍ. ສຳລັບຕອນເຊົ້າວັນນີ້ ເຮົາກະຖາງຫຍ້າ ຫຼືວ່າຖາງເສັ້ນທາງເນາະ ທາງເຂົ້າໄປໄຮ່ໃໝ່ ເພາະວ່າທາງເກົ່າ ທາງທີ່ເຮົາໄປຖາງ ກະແມ່ນເຮົາຍ່າງໄປຕາມຫ້ວຍ. ເມື່ອເຮົາຈູດແລ້ວນີ້ ເຮົາເຮັດທາງໃໝ່ອີກ ທາງນີ້ໄປ ບ່ອນທີ່ເຮົາຖາງຫຍ້າໄປນີ້ກະໄດ້ປະມານ 50 ແມັດ 50 ແມັດກະພໍດີຮອດອັນແຄມໄຮ່ຂອງເຮົາເລີຍ. ແລ້ວສຳລັບໃຜທີ່ຢາກຕິດຕາມວິຖີຊີວິດການເປັນຢູ່ຂອງຄອບຄົວຂອງພວກເຮົາ ກະຕິດຕາມເບິ່ງໃນຊ່ອງອາເອື້ອຍນີ້ແຫຼະ ເພາະວ່າຊ່ອງຂອງຫຍັບອາເວີນນີ້ຈະບໍ່ໄດ້ຖ່າຍວິຖີຊີວິດແລ້ວ. ຂ້ອຍຊິປ່ຽນຄອນເທັນແນວອື່ນ ວິຖີຊີວິດມີແຕ່ໃຫ້ຊ່ອງອາເອື້ອຍເພິ່ນຖ່າຍ. ຄັນວ່າເຮົາຖ່າຍໄປສອງຊ່ອງນີ້ ເຮັດໃຫ້ເຂົາເບິ່ງຊ່ອງໃດຊ່ອງໜຶ່ງ ແລ້ວຊ່ອງໜຶ່ງເຂົາຈະບໍ່ເບິ່ງ. ເພາະສະນັ້ນກໍເລີຍຕັດສິນໃຈໃຫ້ອາເອື້ອຍຖ່າຍວິຖີຊີວິດການເປັນຢູ່ ແລະ ຊ່ອງຂ້ອຍນີ້ ຂ້ອຍຍັງບໍ່ທັນຮູ້ວ່າຂ້ອຍຊິຖ່າຍແບບໃດ ມີແຕ່ທຸກຄົນຕິດຕາມເບິ່ງ. ເບື້ອງທີ່ເຮົາຖາງແລ້ວນີ້ ເບື້ອງໄຮ່ເກົ່າ ເບື້ອງທີ່ເຮົາຍັງບໍ່ທັນຖາງນີ້ ເບື້ອງເຮົາເຂົ້າປ່າ ບ່ອນທີ່ເຂົາບໍ່ເຄີຍຖາງໄຮ່. ເບື້ອງນີ້ຄ່ອນຂ້າງຮົກທຸກຄົນເອີຍ ແຕ່ວ່າເຮົາກໍໄດ້ຖາງທາງກ່ອນແລ້ວ ຖາງສ່ຳເຮົາຍ່າງໄດ້. ມາວັນນີ້ເຮົາຄ່ອຍຖາງຄ່ອນຂ້າງລະອຽດອີກ ແຕ່ວ່າເຮົາຍັງບໍ່ທັນຂຸດ ແຕ່ເຮົາຖາງໄປ ວັນໃດມີເວລາອີກຈຶ່ງຄ່ອຍມາຂຸດບ່ອນເຮົາຢຽບ ເພື່ອສະບາຍຍ່າງໄປຍ່າງມາ. ເຮົາຖາງກະໃກ້ຊິຮອດແຄມໄຮ່ແລ້ວ. ຮອດນີ້ນີ້ຫຍ້າບໍ່ຄ່ອຍຮົກແລ້ວ ບ່ອນຮົກສຸດນີ້ແມ່ນຢູ່ລຸ່ມ. ຕອນນີ້ເຮົາຍ່າງມາກໍຮອດໄຮ່ແລ້ວ. ຮົາສັງເກດເບິ່ງໄຮ່ຂອງເຮົາ ມັນໄໝ້ບໍ່ລະອຽດ ເພາະວ່າຕອນເຮົາຖາງກະບໍ່ງາມ. ຕົ້ນແຄມນີ້ແຫຼະ ນີ້ໆ ທຸກຄົນເບິ່ງ ຕົ້ນແຄມມັນໄໝ້ບໍ່ລະອຽດປານໃດ. ບໍ່ຮູ້ວ່າບ່ອນໃດເຮົາຊິສ້າງອັນນັ້ນຖຽງ. ມີແຕ່ເຮົາຍ່າງເບິ່ງບ່ອນໃດແບບວ່າດິນບໍ່ງາມປານໃດ ບ່ອນນັ້ນເຮົາຊິສ້າງ. ບ່ອນດິນງາມນີ້ເຮົາຈະບໍ່ສ້າງນະ ເຮົາປູກເຂົ້າປູກອີ່ຫຍັງມັນງາມດີ. ບ່ອນໃດແບບດິນຂີ້ລ້າຍສຸດ ຫຼືວ່າມີຫີນ ບ່ອນນັ້ນເຮົາຈະສ້າງ. ເບິ່ງນີ້ມີແຕ່ຫີນເລີຍ. ບ່ອນບໍ່ໄໝ້ກໍມີແຕ່ກໍແຄມ ນີ້ ກໍແຄມທີ່ມັນປົ່ງໄໝ້ເດ້ນີ້. ຄັນແບບໂຕແກ່ໆນີ້ໄໝ້ເລີຍ. ອັນນີ້ນີ້ໂຕມັນອ່ອນເນາະ ມັນບໍ່ໄໝ້. ເພາະວ່າຫຼັງຈາກເຮົາຖາງແລ້ວນີ້ ມັນກະປົ່ງຂຶ້ນມາຄ່ອນຂ້າງສູງແລ້ວ. ມັນຍັງອ່ອນແບບນີ້ ມັນບໍ່ໄໝ້ງ່າຍປານໃດ. ດອມໆ ມີແຕ່ຄາບກ້ອນຫີນ. ຢູ່ເທິງກໍຈະແມ່ນຄົນເຮັດເສັ້ນທາງ ເສັ້ນທາງເຂົາມາແປງໃໝ່ອີກ. ສຳລັບວັນນີ້ນີ້ແມ່ນຂ້ອຍຈະບໍ່ໄດ້ເຮັດຖຽງ ມີແຕ່ເຮົາພາເອື້ອຍອອກໄປຕັດອັນຕົ້ນແຄມ ຕົ້ນແຄມທີ່ມັນໄໝ້ບໍ່ລະອຽດ ຕັດຖິ້ມໄປກ່ອນ. ຖ້າວ່າເຮົາປະໄວ້ສອງສາມມື້ຕໍ່ມານີ້ ມັນໜຽວ. ແມ່ນ ວ່າເຮົາບໍ່ເຮັດຕອນນີ້ ຕ້ອງໄດ້ເຮັດຕອນເຮົາຈູດໃໝ່ໆນີ້ ຕັດອອກ ມັນຍັງບໍ່ໜຽວປານໃດ. ຖ້າວ່າມັນຜ່ານໄປດົນ ມັນແຫ້ງ ມັນໜຽວອີກ. ເຮົາມາແຕ່ບ້ານນີ້ຄິດວ່າຊິມາເຮັດຖຽງ ແຕ່ເອົາໄປເອົາມາເຮົາເບິ່ງໄຮ່ຂອງເຮົານີ້ມັນໄໝ້ບໍ່ລະອຽດ ເຮົາກໍເລີຍປ່ຽນໃຈມາເຮັດກອງຮາກ່ອນ. ຕັດໄວ້ ຕັດໄວ້ ມື້ອື່ນມື້ຮືຈຶ່ງຄ່ອຍມາເຮັດຖຽງ. ເຮັດຖຽງກໍບ່ອນນີ້ລະ ບາງທີຊິເຮັດ ເພາະວ່າຊິເຮັດບ່ອນໂຕມັນເຫວ ມັນມີຫີນຫັ້ນ ກະອາເອື້ອຍວ່າບໍ່ກ້າຢູ່ອີກ ຕ້ອງໄດ້ເຮັດບ່ອນນີ້ ມັນສະຖານທີ່ສະບາຍໜ້ອຍໜຶ່ງ. ປະເພດໄມ້ນີ້ເຮົາຕ້ອງໄວ້ແບບນີ້ ເພາະວ່າໄຮ່ຂອງເຮົານີ້ມັນເຫວຊັນຫຼາຍ ເຫ ພື່ອບໍ່ໃຫ້ຫີນມັນກິ້ງລົງມາຫຼາຍ. ຖ້າວ່າມັນກິ້ງລົງມາເທິງໆ ມັນກະຄາຢູ່ນີ້ອີກ ໄປຂ້າງໆ. ຕົ້ນແຄມອ່ອນໆ. ໃກ້ແຄມແບບນີ້ນີ້ ມີແຕ່ເຮົາເກັບໂຍນຖິ້ມລົງແຄມເລີຍ ນີ້. ປະໄວ້ໄມ້ແບບນີ້. ເບື້ອງນັ້ນກໍມີກະຕໍ ເບື້ອງນີ້ກໍມີກະຕໍ ເອົາໄມ້ມາໃສ່. ນີ້ ໄຮ່ມັນເຫວ ຕ້ອງເຮັດແບບນີ້. ເຮົາເຮັດແຕ່ເທິງລົງມາເນາະ ແຕ່ວ່າກໍບໍ່ແລ້ວດອກມື້ນີ້. ໃກ້ໆແຄມສະບາຍ ຕັດໄມ້ຊຸມນີ້ແລ້ວກໍໂຍນຖິ້ມເລີຍ. ຄັນຢູ່ເທິງນີ້ຈຳເປັນເຮົາຕ້ອງກອງໄວ້. ຢູ່ນີ້ນີ້ຍັງໄມ້ທຸກຄົນເອີຍ ນີ້. ເຮົາເຮັດກອງຫາແລ້ວ ແຕ່ກາງໄຮ່ກະເຮົາມານັ່ງພັກຢູ່ແຄມ ຈັກໜ້ອຍຈຶ່ງຍ່າງກັບໄປເຮັດອາຫານການກິນຢູ່ແຄມຫ້ວຍ. ດອມນີ້ມາຮອດນ້ຳປຸບນີ້ ມັນມາອາບນ້ຳເລີຍ ມັນຮູ້ສຶກຮ້ອນຄືກັນ. ເຮົາຊິພັກທ່ຽງກະຢູ່ນີ້ແຫຼະ ເພາະວ່າມັນໃກ້ແຄມ. ບ່າວຫຍັບກະນອນພັກຜ່ອນ ເມື່ອຍແລ້ວເພິ່ນເຮັດວຽກ. ອາກາດຮ້ອນນີ້ບໍ່ໄຫວ ນອນພັກຜ່ອນກ່ອນ. ບໍ່ເຄີຍຕາກແດດກໍແບບນີ້ແຫຼະ. ເອີຍ ຍັງຊິບໍ່ເຄີຍ ເວົ້າເລີໆໆ ບໍ່ເຄີຍຕາກແດດ. ສຳລັບອາຫານທ່ຽງຂອງພວກເຮົາກະສຳເລັດເນາະ ມີແຕ່ຕົ້ມຜັກກັບໄຂ່. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ກິນແຮງແລ້ວຕອນນີ້. ພາສາເຮົານີ້ເອີ້ນວ່າຈາຈະນາ. ຖ້າວ່າເຮົາເຮັດທ່ຽງແລ້ວນີ້ ເຮົາຊິກິນເຂົ້າຢູ່ໄຮ່ນະ ຢູ່ຖຽງໄຮ່. ຕອນນີ້ນີ້ເຮົາຍັງບໍ່ທັນເຮັດ ກໍມາພັກຢູ່ແຄມຫ້ວຍ. ດອມໆ ເຫັນເຮົາກິນເຂົ້າ ມານັ່ງໃກ້ໆອີກ. ໝາກມ່ວງປ່າ ໝາກໜຶ່ງ. ຊ່ວງອາກາດຮ້ອນແບບນີ້ນີ້ ສິ່ງທີ່ເຮົາຢາກທີ່ສຸດກໍຄື ນ້ຳປັ່ນໝາກໄມ້ ຄັກຂະໜາດ ເຢັນດີ. ຊ່ວງລົງເຊກອງ ເຮົາກໍໄດ້ໄປຊື້ມາກິນ ຮູ້ສຶກວ່າມີແຮງ. ແຕ່ວ່າກັບມາຢູ່ບ້ານເຮົານີ້ ບໍ່ມີຫຍັງແນວຊິກິນແບບວ່າມັນມີແຮງ. ດອມໆນີ້ມັນຮູ້ຈັກ ເຮົາກິນເຂົ້າແລ້ວມັນຈຶ່ງມາກິນ. ຕອນກີ້ນີ້ມັນນອນຢູ່ລຸ່ມ. ເຮົາກິນເຂົ້າກະແລ້ວເນາະ ມີແຕ່ຊິພາກັນກັບບ້ານ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກະຢ່າລືມຝາກກົດໄລ, ຖ້າຖືກໃຈກະຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍກັບບ່າວຫຍັບໄປເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ ເຈີກັນຄລິບຕໍ່ໄປ.